ບາຍດີມະນຸດ ແລະກະສະບາຍດີເຊົ້າວັນເສົາຂອງລະດູຝົນ. ມື້ນີ້ຂ້ອຍຊິພາທຸກຄົນໄປເລາະເບິ່ງຕາດສາວາ. ຂ້ອຍມີນັດກັບເພຈໄປກັບປານ ເຊິ່ງເປັນເພຈດັງຂອງ ສປປ ລາວ ເລີຍ ໃນການນຳນັກທ່ອງທ່ຽວໄປທໍລະມານຫຼິ້ນ. ສຳລັບໃຜທີ່ຖືກເພຈໄປກັບປານພາໄປທໍລະມານ ແມ່ນໃຫ້ສາມາດລະບາຍຄວາມໃນໃຈໄດ້ໃນຄລິບນີ້ເດີ. ເອີຍ ເວົ້າຫຍອກ ເວົ້າຫຍອກ. ເພຈໄປກັບປານຄ່ອນຂ້າງເປັນເພຈທີ່ມີຄຸນນະພາບສູງຢູ່ ເພາະເພິ່ນຈະໃຫ້ກຽດລູກທີມຂອງເພິ່ນທຸກຄົນ ແລ້ວກະເອົາໃຈໃສ່ທຸກຄົນ ຈົນວິນາທີສຸດທ້າຍທີ່ພາສົ່ງຂຶ້ນເຮືອກັບບ້ານໄດ້. ຮູ້ສຶກວ່າລົດຄັນນີ້ມັນຈະເປັນມິນິມາດລະ. ເຮົາສາມາດເລືອກຊື້ຂະໜົມໄດ້ເລີຍຕົວນີ້. ຕົກລົງມື້ນີ້ມີຈັກຄົນໄດ້ໄປພຸ້ນ? ອ້າຍບໍ່ແນ່ໃຈ 100 ປາຍ. 100 ປາຍ ຂຶ້ນໄປຕາດສາວາເດ້. ໂອ້ ຟັງວ່າ 100 ປາຍ ເພາະວ່າຄົນຂອງໄປກັບປານນີ້ກໍປະມານ 35. ຕໍ່ຕາດສາວາແມ່ນຢູ່ທີ່ເມືອງທຸລະຄົມ ແຂວງວຽງຈັນ ຂອງບ້ານພູເກົ້ານາງ. ການທີ່ຈະເຂົ້າມາຫຼິ້ນໃນຕາດສາວາໄດ້ ເຮົາຕ້ອງຈອງໄກກ່ອນ ເຊິ່ງຕົວໄກເອງຈະມີລາຄາຢູ່ປະມານ 600,000 ສາມາດນຳພານັກທ່ອງທ່ຽວໄດ້ຫ້າຄົນ. ການມາຈະມີດ້ວຍກັນສອງວິທີ ກໍຄື ວິທີທີໜຶ່ງແມ່ນຂີ່ລົດເຂົ້າໄປເພື່ອໄປຮອດບ້ານຂອງໄກເລີຍ ກັບວິທີທີສອງແມ່ນຂີ່ເຮືອ. ເຊິ່ງລະດູທີ່ພວກຂ້ອຍໄປມັນເປັນລະດູຝົນ ທາງມັນຄ່ອນຂ້າງມົ່ນ ແລ້ວກໍເລີຍຈຳເປັນຕ້ອງໄດ້ໃຊ້ເຮືອ. ເຊິ່ງຕົວເຮືອຈະມີຢູ່ຫຼາຍຂະໜາດ ຕັ້ງແຕ່ຂະໜາດທີ່ຮັບໄດ້ຫ້າຄົນ, ຂະໜາດທີ່ຮັບໄດ້ 15 ຄົນ ແລ້ວກໍຂະໜາດໃຫຍ່ສຸດກໍຈະເປັນ 30 ເຖິງ 40 ຄົນໄດ້. ເຊິ່ງລາຄາເຮືອກໍຕັ້ງແຕ່ເລີ່ມຕົ້ນແຕ່ 400,000 ຂຶ້ນໄປເຖິງ 1 ລ້ານ 2 ລ້ານກໍມີ. ປາ ເມນູມື້ແລງ ປາສະກາງ ປາສະກາງລ້ວນໆເລີຍນີ້ ເຫັນບໍ່? ບໍ່ ເຮົາມີຫຍ້າໃຫ້ດາມໃຈເດ້ທຸກຄົນຢູ່ນີ້. ຫຍ້າຂຽວ ຫຍ້າງາມ ຫຍ້າກຳລັງງາມ ຜູ້ໃດອົກຫັກມາໂລດ ຫຍ້າກຳລັງຫຼາຍ. ໄປ ແລ່ນ ແລ່ນຫວາ ໂອ້ຍ ມັນຕ້ອງແລ່ນນະບ່ອນນີ້. ອໍ ດິນມັນເປັນດິນຫຼົ່ມແມ່ນບໍ່? ໄປໄດ້ຢູ່ອັນນີ້ນະ. ເຮີ້ຍ ມັນມີກົດເດ້ ຫ້າມຈີບລູກທິບ. ເອີຍ ຄຳນີ້ຈື່ເລີຍ ຄຳນີ້ເລີຍ ຫ້າມຈີບລູກທິບ ຫ້າມຈີບລູກທິບ. ມັນບາບ. ແຕ່ວ່າລູກທິບຈີບເຮົາເດ້. ອັນນີ້ ກ່ຽວອາດປ່ຽນນິດໜ້ອຍ. ເອີ ໄປໆໆ ແຮງງານຕ່າງດ້າວ ລັກລອບຜິດກົດໝາຍໃນເຂົ້າປະເທດນີ້. ການມາເທື່ອນີ້ແມ່ນຂ້ອຍມາຊ່ວຍປານ ເພື່ອຈະມາເບິ່ງຜູ້ປະສົບໄພຂອງເພິ່ນທັງໝົດ 30 ຄົນ ທີ່ຈະພາກັນດີ້ນລົນດັນດົນເຂົ້າໄປເບິ່ງນ້ຳຕົກຕາດສາວາ ທີ່ມີຄຳຊ່າລືວ່າເປັນນ້ຳຕົກຕາດທີ່ສູງທີ່ສຸດຂອງພູເຂົາຄວາຍ ແລະກໍງາມທີ່ສຸດ. ເພາະວ່າການທີ່ຈະໄປນ້ຳຕົກຕາດສາວາ ເຊິ່ງເຮົາຈະຜ່ານອຸປະສັກຄ່ອນຂ້າງຫຼາຍ ແລ້ວກໍມີນ້ຳຕົກຕາດຂະໜາດນ້ອຍ ຂະໜາດກາງ ຂະໜາດໃຫຍ່ໄປ ໄລ່ລຽງໄປແລ້ວ ຕົວທີ່ມັນໃຫຍ່ໆແທ້ກໍຊິປະມານສາມຕາດ ແລ້ວນັ້ນກໍຈະເປັນຕາດນ້ອຍໆ ນ້ອຍໆ ຕາມລະຫວ່າງທາງ ເຊິ່ງມີຄວາມສວຍງາມແບບສຸດຫົນທາງເລີຍ ເປັນບ່ອນໃຫ້ເຮົາຜະຈົນໄພໄດ້ແບບເປັນດ່ານ ເປັນດ່ານຂະໜາດນ້ອຍໄປ. ຂ້ອຍແນະນຳສຳລັບມືໃໝ່ເລີຍວ່າ ໃຜທີ່ຢາກເຂົ້າປ່າ ໃຜທີ່ຢາກໄປສາຍແຄມປິງ ທີ່ແບບບໍ່ຮູ້ຊິໄປໃສ ໃຫ້ເລີ່ມຈຸດໃດກ່ອນ ແນະນຳໃຫ້ໄປຕາດສາວາກ່ອນເລີຍ ເຊິ່ງມັນເປັນຕາດທີ່ບໍ່ຄ່ອຍສູງ ແລ້ວກໍໄປງ່າຍ ຄົບຄັນໃນການທ່ອງທ່ຽວ ຄືມັນຄົບທຸກຢ່າງໃນນັ້ນເລີຍ ຕັ້ງແຕ່ການໄດ້ສຳຜັດທຳມະຊາດໃນການຂີ່ເຮືອຜ່ານອ່າງນ້ຳງື່ມ ເຊິ່ງມີໄລຍະທາງກວ່າຈະຮອດບ້ານໄກແມ່ນ 30 ນາທີ ແລ້ວກໍຊິໄດ້ໄປພົບເຈີກັບອຸປະສັກຂອງສາຍນ້ຳ ແລ້ວກໍຊິໄດ້ໄປເຈີກັບທົ່ງຫຍ້າຂະໜາດໃຫຍ່ ທີ່ເອົາໄວ້ສຳລັບຜູ້ໃດທີ່ອົກຫັກກໍສາມາດກິນໄດ້. ອີກອຸປະສັກຕໍ່ມາກໍຊິເປັນທາງນ້ຳ ແລະ ອີກອຸປະສັກທີ່ຂາດບໍ່ໄດ້ກໍຄືແມ່ນການໄດ້ປີນພູປີນຜາ ແລ້ວກໍຊິໄດ້ພົບເຈີສິ່ງງາມໆຕາມລະຫວ່າງທາງ ຈົນກວ່າເຮົາຊິໄປຮອດຍອດ. ພວກເຮົາໄປທາງນີ້ແມ່ນໄປເພື່ອໄປກັບ ຈະບໍ່ໄດ້ນອນຄ້າງແຮມຢູ່ເທິງຕົວນ້ຳຕົກຕາດ. ທັງທີ່ຈິງມັນສາມາດນອນໄດ້ ເຊິ່ງມັນຊິມີລະບຽງຈຸດທີ່ໃຫ້ນອນ ແຕ່ວ່າລະດູນີ້ນ້ຳຄ່ອນຂ້າງແຮງ ການນອນກະປຽກ ສາມາດຂະຫຍັບເຂົ້າມານອນທາງໃນກໍໄດ້ ເຊິ່ງຈະເປັນລານໃຫ້ເຮົາກາງເຕັນໄດ້ກັບພື້ນດິນ. ແລະ ອີກຕົວໜຶ່ງແມ່ນມາໃໝ່ ຈະເປັນເຮືອນສອງຊັ້ນຢູ່ເທິງໆ ເຊິ່ງຂ້ອຍບໍ່ທັນໄດ້ຍ່າງຂຶ້ນໄປໃຫ້ເບິ່ງ ແຕ່ມັນສາມາດນອນໄດ້ເປັນ 20 ເຕັນພຸ້ນແຫຼະ ເຊິ່ງຄ່ອນຂ້າງສະບາຍຢູ່ ເພາະວ່າມັນຈະແນມມາເຫັນວິວນ້ຳຕົກ ແລ້ວກໍສາມາດນອນຢູ່ເທິງເຮືອນນັ້ນໄດ້. ສຳລັບການໄປກັບແມ່ນພວກຂ້ອຍຈະບໍ່ໄດ້ເອົາອີ່ຫຍັງໄປຫຼາຍ ເພາະວ່າເຮົາຈະໄປພຽງໄປກິນເຂົ້າສວຍ ແລ້ວກໍຍ່າງກັບອອກມາ. ການແນະນຳສຳລັບມືໃໝ່ທີ່ຈະເອົາເຄື່ອງໄປ ຕ້ອງມີນ້ຳດື່ມປະມານລິດເຄິ່ງກໍໄດ້ ແລ້ວກໍມີຂະໜົມຫວານທີ່ມັນເປັນພວກສະແນັກທີ່ເອົາໄວ້ຫຍ້ຳລະຫວ່າງທາງເພື່ອເຕີມກຳລັງໃຫ້ເຮົາ ແລ້ວກໍພວກເກືອແຮ່ ຢາສາມັນປະຈຳຕົວ ພວກຢາຄັ້ນເສັ້ນ ຢາໄລ່ຍຸງ ຖ້າເປັນຢາທາໄດ້ກໍຈະດີ ເປ້ສຳລັບໃສ່ນ້ຳດື່ມ ຫຼືວ່າເປ້ສຳລັບໃສ່ຂອງກິນ ໃສ່ເສື້ອແຂນຍາວ ໃສ່ເກີບທີ່ມັນມີດຸມ ໃສ່ໝວກໄດ້ແຮ່ງດີ. ຖ້າແບບຜູ້ໃດກະຢ້ານດຳແດ່ກໍເອົາຄັນຮົ່ມໄປເລີຍກໍໄດ້. ອໍ ອີກອັນໜຶ່ງ ມື້ນັ້ນໃນຄລິບເກົ່າຂ້ອຍມີນ້ອງໆຖາມວ່າ ການເຮົາຊິໄປແບບບໍ່ຮູ້ຈັກໃຜນີ້ເປັນໄປໄດ້ບໍ່? ເປັນໄປໄດ້ເດີ. ໃນ 30 ຄົນທີ່ໄປເທື່ອນີ້ນະ ເຄິ່ງໜຶ່ງແມ່ນຄົນທີ່ມາຄົນດຽວເລີຍ ຈະບໍ່ໄດ້ມີໝູ່ມີຫຍັງ. ມັນເປັນການໄດ້ໄປເຈີກັບຄົນໃໝ່ໆ ກຸ່ມຄົນທີ່ແບບເຮົາບໍ່ຮູ້ຈັກ ໄດ້ມີໝູ່ໃໝ່ ເຊິ່ງມັນກໍມ່ວນໄປອີກຄົນລະແບບ ເພາະວ່າເຮົາໄດ້ລະບາຍກັບຄົນທີ່ເຮົາບໍ່ຮູ້ຈັກເລີຍ. ເຮົາໄດ້ເສຍເສັ້ນ ເຮົາໄດ້ໂດດ ເຮົາໄດ້ເປັນເຮັດອີ່ຫຍັງບ້າໆບໍໆຂອງເຮົາ. ແທ້ຈິງໄຮໄລຂອງການໄປຫຼິ້ນບ້ານພູເກົ້ານາງ ມັນມີອີກອັນໜຶ່ງ ກໍຄືການໄປນອນໂຮມສະເຕ ເຊິ່ງຊິເປັນທຣິບຂອງໄປກັບປານນີ້ແຫຼະ ເພິ່ນຈະມັກຈັດກັນຂຶ້ນ ໃຫ້ເຮົາໄດ້ແບບເຈີກັບຄົນໃໝ່ໆ ນັ່ງອ້ອມວົງກິນເຂົ້າ ຟັງດົນຕີໂຟກຊອງທີ່ເພິ່ນຈັດຂຶ້ນ. ເຊິ່ງມື້ນັ້ນຂ້ອຍກໍໄປແຈມຢູ່ນິດໜຶ່ງ. ເຮົາຂຶ້ນມາຮອດຕົວຍອດຕາຊາວາແລ້ວ ເຮົາກໍຊິໄດ້ເຈີບຸນຕາຊາວາ. ຊິເອົາມາເລົ່າປະມານນັ້ນແຫຼະມະນຸດ. ໃຜທີ່ມັກການທ່ອງທ່ຽວ, ໃຜທີ່ສົນໃຈຢາກປ່ຽນແປງວິຖີຊີວິດໃໝ່ ຫຼືວ່າຢາກໄປເຈີສິ່ງໃໝ່ໆນະ, ຂ້ອຍກໍແນະນຳວ່າລອງໄປຍ່າງປ່າເບິ່ງກໍໄດ້. ມັນອາດຈະທໍລະມານເລັກນ້ອຍ, ແຕ່ມັນຄືໜຶ່ງໃນຄວາມຊົງຈຳທີ່ຈະເຮັດໃຫ້ເຈົ້າໄດ້ເຈີສິ່ງໃໝ່ໆຫຼາຍໆຢ່າງເຂົ້າມາໃນຊີວິດ. ເວົ້າງ່າຍໆ ມັນຄືປະສົບການຊີວິດຫັ້ນແຫຼະ. ອາດຈະບໍ່ເຖິງຂັ້ນຕ້ອງມາປ່າແບບຊີ້ກໍໄດ້ດອກ. ຫຼືວ່າໃຜທີ່ກຳລັງເສົ້າ ວ່າຄິດຫຍັງບໍ່ອອກ, ບໍ່ຮູ້ຊິໄປໃສ, ເສົ້າເຫງົາ, ກໍລອງມາຫຼິ້ນປ່າເບິ່ງກໍໄດ້. ບາຍບາຍມະນຸດ.